ສະບາຍດີພີ່ນ້ອງ, ມື້ນີ້ກະຂ້ານ້ອຍພ້ອມກັບອາຈານສິລິເພັດ ແລ້ວກະໝໍຄຳ ໄດ້ມາສຳຫຼວດເບິ່ງສະຖານທີ່ທີ່ຈະກະກຽມ ຫຼືວ່າຊອກຫາສະຖານທີ່ເພື່ອຈະກະກຽມໃຫ້ ພາພີ່ນ້ອງມາຮ່ວມກິນເຂົ້າສາມັກຄີ ມາພັກຜ່ອນ ມາປິກນິກ ມາເທດສະໜາ ຟັງເທດສະໜານອກສະຖານທີ່. ອັນນີ້ມັນຢູ່ເປັນພາກ ເປັນສະຖານທີ່ຂອງ ເປັນສວນສາທາລະນະທີ່ຢູ່ໃກ້ໆກັບໂບດຂອງພວກເຮົານີ້ແຫຼະ ຢູ່ພີໂອເຣຍ ຢູ່ພີໂອເຣຍ ຖະໜົນ 91 ຖະໜົນ 91 ເອວານຸຍ ສະຕຣີດ ຫຼືເອວານຸຍຫວາ ສະຕຣີດເນາະ 91 ສະຕຣີດນະ ຢູ່ໃກ້ໆໂບດຫັ້ນແຫຼະ ມາທາງຟຣີເວ 101 ນອດ ແລ້ວກະເອັກຊິດທັນເດີເບີດ ແລ້ວກະຂີ່ມາໜ້ອຍໜຶ່ງ ຈະກະເຫັນປ້ຳນ້ຳມັນຄິວທີຢູ່ຫັ້ນ ແລ້ວກະແວະເຂົ້າໄປປະມານ 20 ແມັດນີ້ແຫຼະ ເຮົາກະຈະເຫັນພາບໂຕນີ້ ແລ້ວກະມາເບິ່ງວ່າມັນເໝາະສົມບໍ່ທີ່ຈະພາພີ່ນ້ອງມາປິກນິກ ພີ່ນ້ອງຢູ່ໂບດເຮົານີ້ແຫຼະ ເພື່ອປ່ຽນບັນຍາກາດໃນການນະມັດສະການພະເຈົ້າ. ແຕ່ກໍເຫັນວ່າກຳລັງສຳຫຼວດເບິ່ງຢູ່ວ່າມັນມີຫຍັງຢູ່ ກັບອາຈານສິລິເພັດເພິ່ນກຳລັງເດີນສຳຫຼວດເບິ່ງຢູ່. ກັບພີ່ນ້ອງຢູ່ໂບດ ກັບອາຈານສິລິເພັດ. ຕົວນີ້ກໍເປັນປາ ປາລະເມາະ ເຂົາເອີ້ນ ພາສາໄທເອີ້ນປາລະເມາະບໍ່? ມີປາລະເມາະນີ້ ມີບ່ອນນັ່ງ ມີບ່ອນບາບີຄິວເດ້ນີ້. ເດ້ ຢູ່ລຸ່ມນີ້ ນັ່ງຢູ່ນີ້ກໍໄດ້ເດ້. ປາລ້ວນໆເດ້ນີ້. ຮະ? ບົ້ງຫວາ? ເຮັດແນວໃດບໍ່ກ້າລົງມາແລ້ວ ຄັນວ່າບົ້ງ. ໂອ້ຍ ລົງມາແມ່ ລົງມາແມ່ ບໍ່ມີນາບົ້ງ ລົງມາແມ່. ມີແຕ່ໜາວ. ນີ້ບ່ອນຍ່າງອອກກຳລັງກາຍຢູ່ນີ້ ມີຖະໜົນຢູ່ເດ້ນີ້ ຢູ່ປ່າ ແມ່ນບໍ່? ຂີ່ລົດຖີບ. ໂອ້ ນີ້ທາງຂີ້ເຫຍື້ອ ຄິດວ່າບ່ອນນັ້ນນະ. ເປັນແມ່ນ້ຳເນາະ. ຮ່ອງລະບາຍນ້ຳ ຮ່ອງລະບາຍນ້ຳ. ໂອ້ ເປັນຂົວພຸ້ນ ຍ່າງໄປທາງພຸ້ນ ຄືໄປເທິງ ຍ່າງຮອດຂົວພຸ້ນເນາະ. ໂອ້ ໄປ ໄປ. ຢູ່ບ່ອນນີ້ອັນນີ້ໄດ້ເດ້ ເຂົາບາບີຄິວນີ້ໄດ້ເດ້. ເດ້ ໄອ້ເພັດ ບ່ອນບາບີຄິວເຂົາຢູ່ນີ້ເດ້. ຮະ ອັນນີ້ ແລ້ວສົມມຸດວ່ານີ້ ຮະ ບໍ່ ເຮົາເຮັດໄດ້ ໃຜກໍເຮັດໄດ້ນີ້ ບາບີຄິວຢູ່ນີ້ກໍມານັ່ງກິນຢູ່ນີ້ໄດ້ເບິດນະ. ຮ້ານສະເໜີເພັດເພິ່ນ ຂາຍກັນ ຂາຍກັນເອງ. ເອົ້າ ບາດ ເອົ້າ ຍ່າງມາ ເພິ່ນໄປຍ່າງມາພຸ້ນ ນາງເອກນະນີ້ ນາງເອກຊ່ອງນະນີ້ ນາງເອກຊ່ອງ ອັນນ່າ ຊ່ອງຢູທູບ ເປັນນາງເອກຊ່ອງ ນາງເອກຊ່ອງຢູທູບຕົວນີ້. ນາງຟ້າຕົວນ້ອຍໆ ເອົານະ ນາງຟ້າຕົວນ້ອຍໆ. ໂອ້ ນາງຟ້າຕົວນ້ອຍໆ. ງາມເດ້ ເຮລໂລ. ຮະ ເພິ່ນສົ່ງສະລິບເຫຼັກ ເຄີຍສົ່ງສະລິບເຫຼັກ. ບໍ່ໃຫ້ຄົນຕົກເດ້ ໂອ້ ຕະຫຼົກ. ໂອ້ ລົດໄຖຕູ້ກໍໄດ້ເວີຍ. ໂອ້ ຖະໜົນຕົວນັ້ນ ຖະໜົນ ຮະ ຊິຂຶ້ນຂົວນັ້ນນີ້ນະ. ການສຳຫຼວດເບິ່ງທັງໝົດ ກໍພໍສະຫຼຸບໄດ້ວ່າພວກເຮົາກໍ ມັນກໍພໍເຮັດໄດ້ຢູ່ ແຕ່ວ່າມັນຢາກ ອັນນ່າ ບໍ່ສະຫງົບວ່າຊັ້ນຊະ ມັນແຊວ ແຊວຫຼາຍ ຈະເຮັດໃຫ້ພວກເຮົາ ອັນນ່າ ບໍ່ມີສະມາທິໃນການອະທິຖານ ຫຼືວ່າຟັງເທດສະໜາຕ່າງໆ ຈະບໍ່ມີສະມາທິ. ແລ້ວເຮົາກໍຊອກໄປເລື້ອຍໆເນາະ ຊອກໄປເລື້ອຍໆ ຈົນຈະເຫັນວ່າບ່ອນໃດເໝາະສົມ. ຖ້າສະຖານນີ້ບໍ່ເໝາະສົມ ເຮົາກໍໄປຊອກສະຖານໃໝ່ເນາະ ພີ່ນ້ອງເນາະ. ແລ້ວກໍພົບກັນໃນສະຖານທີ່ໃໝ່ເນາະ. ສຳລັບສະຖານທີ່ນີ້ກໍພໍສະຫຼຸບໄດ້ວ່າ ກໍຊິໄປຖາມພີ່ນ້ອງ ກໍຊິໄປໃຫ້ພີ່ນ້ອງເບິ່ງວ່າເຫັນດີບໍ່ ເຫັນດີເຮົາກໍເອົາ. ແຕ່ສຳລັບຂ້ານ້ອຍກໍຄິດວ່າມັນຍັງບໍ່ທັນເໝາະສົມປານໃດ. ໂອເຄ ເອົາ ບາຍບາຍ ພະເຈົ້າອວຍພອນທຸກຄົນ.